ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 21 ມີນາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວທ່ຽງໃນພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງອຸທິຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ແຂວງຄຳມ່ວນ. ພິທີສະເຫຼີມສະຫຼອງປະກາດການຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກທາງທຳມະຊາດ ໂດຍອົງການຢູເນສໂກ ໄດ້ຈັດຂຶ້ນໃນວັນທີ 19 ມີນາ 2026 ທີ່ເມືອງທ່າແຂກ ແຂວງຄຳມ່ວນ. ພິທີສະເຫຼີມສະຫຼອງໄດ້ເລີ່ມຕົ້ນດ້ວຍຂະບວນແຫ່ໃບຢັ້ງຢືນມໍລະດົກໂລກຂອງການນຳແຂວງ, ມວນຊົນຊາວເມືອງທ່າແຂກ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງໄດ້ເຄື່ອນທີ່ຈາກຫ້ອງວ່າການແຂວງຄຳມ່ວນ ໄປຍັງຫ້ອງປະຊຸມສະໂມສອນໃຫຍ່ 21 ມີນາຂອງແຂວງ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ຟາມ ຟອງຟູ ຮອງປະທານຜູ້ປະຈຳການຄະນະກຳມະການປົກຄອງແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ. ນອກນີ້ຍັງມີບັນດາອະດີດຮອງນາຍົກລັດຖະມົນຕີ, ລັດຖະມົນຕີ, ຮອງລັດຖະມົນຕີ, ເອກອັກຄະລັດຖະທູດ, ທູດຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ນຳສະເໜີປະຫວັດຄວາມເປັນມາຂອງຂະບວນການສະເໜີອຸທະຍານແຫ່ງຊາດຫີນໜາມໜໍ່ເປັນມໍລະດົກ ແລະ ກ່າວຄຳເຫັນກ່ຽວກັບຄວາມສຳຄັນຂອງການອະນຸລັກມໍລະດົກທຳມະຊາດ, ໂດຍໄດ້ຢືນຢັນຄືນເຖິງຄຳໝັ້ນສັນຍາຂອງລັດຖະບານໃນການປົກປ້ອງມໍລະດົກທຳມະຊາດ ແລະ ໃຫ້ຄຳໝັ້ນສັນຍາວ່າຈະເພີ່ມທະວີການຮ່ວມມືກັບສາທາລະນະລັດສັງຄົມນິຍົມຫວຽດນາມ. ທ່ານຍັງໄດ້ຢືນຢັນເຖິງການສອດຄ່ອງກັບຍຸດທະສາດການເຕີບໂຕສີຂຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີເປົ້າໝາຍປົກຄຸມປ່າໄມ້ທົ່ວປະເທດ 70 ສ່ວນຮ້ອຍ ພາຍໃນປີ 2050. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທັງເປັນປະທານຄະນະກຳມະການຄຸ້ມຄອງມໍລະດົກແຫ່ງຊາດ ໄດ້ຂຶ້ນກ່າວມອບໃບຢັ້ງຢືນການຂຶ້ນທະບຽນອຸທະຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກທາງທຳມະຊາດ ໃຫ້ແກ່ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນແຂວງຄຳມ່ວນ. ການຮັບຮອງຄັ້ງນີ້ຖືເປັນມໍລະດົກໂລກແຫ່ງທີ 4 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຖັດຈາກຫຼວງພະບາງ, ວັດພູຈຳປາສັກ ແລະ ທົ່ງໄຫຫີນຊຽງຂວາງ ແລະ ເປັນແຫຼ່ງມໍລະດົກທາງທຳມະຊາດແຫ່ງທຳອິດຂອງປະເທດ. ນີ້ເປັນການຢັ້ງຢືນເຖິງແນວທາງ ແລະ ນະໂຍບາຍອັນຖືກຕ້ອງຂອງພັກ ແລະ ລັດຖະບານ ໃນການປົກປັກຮັກສາ ແລະ ສົ່ງເສີມຄຸນຄ່າຂອງມໍລະດົກແຫ່ງຊາດ. ພ້ອມທັງຮຽກຮ້ອງໃຫ້ຄະນະນຳແຂວງ ແລະ ທຸກພາກສ່ວນ ສືບຕໍ່ເປັນເຈົ້າການໃນການປົກປັກຮັກສາ ແລະ ນຳໃຊ້ທ່າແຮງນີ້ເພື່ອພັດທະນາເສດຖະກິດສັງຄົມໃຫ້ຍືນຍົງ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ໄດ້ຂຶ້ນກ່າວຮັບໃບຢັ້ງຢືນການຂຶ້ນທະບຽນອຸທະຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດ, ໂດຍໄດ້ກ່າວວ່າ, ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງຄຳມ່ວນ ມີຄວາມພາກພູມໃຈ ຮັບເອົາພາລະໜ້າທີ່ ແລະ ຄວາມຮັບຜິດຊອບອັນມີກຽດສະຫງ່ານີ້ ແລະ ຂໍໃຫ້ຄຳໝັ້ນສັນຍາວ່າ ພ້ອມກັບຄູ່ຮ່ວມມືພັດທະນາ ຈະປົກປັກຮັກສາອຸທະຍານແຫ່ງຊາດຫີນໜາມໜໍ່, ມໍລະດົກແຫ່ງຊາດ ແລະ ມໍລະດົກໂລກຮ່ວມຊາຍແດນແຫ່ງນີ້ ກາຍເປັນມໍລະດົກອັນລ້ຳຄ່າ ແລະ ຖ່າຍທອດຈາກຮຸ່ນຄົນນີ້ສູ່ຮຸ່ນຄົນລູກ ແລະ ລູກຫຼານ ສືບຕໍ່ໄປຢ່າງຍືນຍົງ. ພ້ອມກັນເສີມຂະຫຍາຍ ແລະ ນຳໃຊ້ທ່າແຮງທາງດ້ານທຳມະຊາດ ກໍຄືມໍລະດົກໂລກແຫ່ງນີ້ ໃຫ້ກາຍເປັນຊັບພະຍາກອນການທ່ອງທ່ຽວ ແລະ ເປັນທ່າແຮງປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ ຕາມທິດສີຂຽວຍືນຍົງຂອງແຂວງຄຳມ່ວນ, ຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນຢູ່ບໍລິເວນດັ່ງກ່າວ ໄດ້ຮັບການປັບປຸງ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໃນໂອກາດສະຫງ່າລາສີນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ໃຫ້ກຽດລັ່ນຄ້ອງ 9 ບາດ ເພື່ອປະກາດຢ່າງເປັນທາງການເຖິງການຮັບຮອງໃບຢັ້ງຢືນ ແລະ ເປັນສິລິມົງຄຸນຕໍ່ພິທີ. ອຸທິຍານແຫ່ງຊາດຫີນໜາມໜໍ່ ມີເນື້ອທີ່ທັງໝົດ 82,000 ເຮັກຕາ, ມີຄວາມໂດດເດັ່ນດ້ານທໍລະນີສາດ, ຊີວະນານາພັນທີ່ອຸດົມສົມບູນ ແລະ ພູມສັນຖານພູຫີນປູນທີ່ສວຍງາມເປັນເອກະລັກ. ຂະບວນການກະກຽມ ແລະ ສະເໜີເພື່ອໃຫ້ໄດ້ຮັບການຮັບຮອງເປັນມໍລະດົກໂລກນີ້ ໄດ້ໃຊ້ເວລາກວ່າ 20 ປີ, ນັບຕັ້ງແຕ່ປີ 1999 ໂດຍໄດ້ຮັບການສະໜັບສະໜູນຢ່າງຕໍ່ເນື່ອງຈາກລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ແລະ ລັດຖະບານເຢຍລະມັນ ຜ່ານອົງການ GIZ ແລະ ໄດ້ຮັບການຮັບຮອງຢ່າງເປັນທາງການໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ຈັດຂຶ້ນໃນວັນທີ 13 ກໍລະກົດ 2025 ທີ່ນະຄອນຫຼວງປາຣີສ ປະເທດຝຣັ່ງ. ການຮັບຮອງຄັ້ງນີ້ຖືເປັນປະຫວັດສາດສຳຄັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເນື່ອງຈາກເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງປະເທດ ແລະ ເປັນມໍລະດົກໂລກທາງທຳມະຊາດແບບຮ່ວມຊາຍແດນແຫ່ງທຳອິດໃນພາກພື້ນອາຊີຕາເວັນອອກສຽງໃຕ້, ເຊິ່ງໄດ້ຮ່ວມກັບອຸທະຍານແຫ່ງຊາດຟອງຢາແກ່ບາງ ຂອງສາທາລະນະລັດສັງຄົມນິຍົມຫວຽດນາມ. ທ່ານຜູ້ຊົມ, ໃນວັນທີ 19 ມີນາ 2026 ທີ່ຜ່ານມາ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດລາວ ຮ່ວມກັບວິທະຍຸໂທລະພາບສູນກາງຈີນ CMG ຈັດກອງປະຊຸມເສວະນາຈີນໃນລະດູບານໃໝ່ ຮ່ວມກັນເປີດໜ້າໃໝ່ແຫ່ງການສ້າງຄູ່ຮ່ວມຊະຕາກຳລາວ-ຈີນ, ເຊິ່ງໄດ້ຈັດຂຶ້ນທີ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາໂຮມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ພ້ອມດ້ວຍຄູອາຈານ ແລະ ນັກສຶກສາ. ທ່ານ ເສິນ ໄຫສົງ ຮອງຫົວໜ້າຄະນະໂຄສະນາໂຮມສູນກາງພັກຄອມມູນິດຈີນ, ປະທານວິທະຍຸໂທລະພາບສູນກາງຈີນ ໄດ້ກ່າວຄຳປາໄສທາງວິດີໂອວ່າ, ກອງປະຊຸມໄດ້ເຫັນດີຮັບຮອງເອົາຫຼາຍເອກະສານສຳຄັນ ເຊັ່ນ ແຜນການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 15 ແລະ ແຜນຜັງການພັດທະນາທີ່ມີຄຸນນະພາບສູງຂອງຈີນ ໄດ້ສ້າງໂອກາດໃໝ່ໃຫ້ແກ່ໂລກ. ໃນໄລຍະໄຂກອງປະຊຸມສອງສະພາປີນີ້, ທ່ານປະທານ ສີຈິ້ນຜິງ ໄດ້ເນັ້ນໜັກວ່າ ຈະເປີດກວ້າງການໄຂປະຕູສູ່ພາຍນອກໃນລະດັບສູງ, ບຸກເບີກຕະຫຼາດໂລກຢ່າງກວ້າງຂວາງ ແລະ ເຊື່ອມຕໍ່ກັບວົງຈອນເສດຖະກິດສາກົນໃຫ້ດີຂຶ້ນ. ໂອກາດນີ້, ທ່ານ ດາວສະຫວັນ ເຄືອມີໄຊ ໄດ້ຍ້ອງຍໍຊົມເຊີຍຜົນສຳເລັດດ້ານການພັດທະນາຂອງຈີນໃນຍຸກໃໝ່ ແລະ ກ່າວວ່າ ລະດູບານໃໝ່ຂອງຈີນໃນຍຸກໃໝ່ ແມ່ນລະດູບານໃໝ່ແຫ່ງການພັດທະນາດ້ວຍຄຸນນະພາບສູງ. ພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກຄອມມູນິດຈີນ, ຈີນໄດ້ຫັນປ່ຽນຈາກການເຕີບໂຕດ້ານປະລິມານ ໄປສູ່ການພັດທະນາທີ່ມີຄຸນນະພາບສູງ, ກາຍເປັນເຄື່ອງຈັກທີ່ສຳຄັນສຳລັບການເຕີບໂຕຂອງເສດຖະກິດໂລກ. ສຳລັບສາຍພົວພັນລາວ-ຈີນ ມີມາດົນນານ, ໝັ້ນຄົງ ແລະ ເລິກເຊິ່ງ. ໂຄງການຮ່ວມມືທີ່ສຳຄັນເຊັ່ນ ເສັ້ນທາງລົດໄຟລາວ-ຈີນ, ເຂື່ອນໄຟຟ້າຕ່າງໆ ແລະ ເສັ້ນທາງດ່ວນ ໄດ້ປ່ຽນແປງການພັດທະນາຂອງລາວຢ່າງເລິກເຊິ່ງ, ໄດ້ເຮັດໃຫ້ປະເທດລາວ ຈາກປະເທດທີ່ບໍ່ມີຊາຍແດນອອກສູ່ທະເລ ກາຍເປັນສູນກາງເຊື່ອມຕໍ່ພາກພື້ນທີ່ສຳຄັນ. ເມື່ອປະເຊີນກັບສະຖານະການສາກົນທີ່ສັບສົນ ແລະ ບໍ່ແນ່ນອນໃນປັດຈຸບັນ, ການສ້າງຄູ່ຮ່ວມຊະຕາກຳລາວ-ຈີນ ຈະບໍ່ຢຸດຢັ້ງ. ສອງປະເທດຈະຮ່ວມມືກັນເພື່ອສ້າງໃບໜ້າໃໝ່ຂອງການຮ່ວມມືໃນຂົງເຂດຕ່າງໆ ເຊັ່ນ ປັນຍາປະດິດ, ເສດຖະກິດດິຈິຕອນ, ການພັດທະນາສີຂຽວ ແລະ ການແລກປ່ຽນລະຫວ່າງປະຊາຊົນລາວ ແລະ ຈີນ ເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີຢ່າງສະເໝີຕົ້ນສະເໝີປາຍ. ມິດຕະພາບນີ້ແຂງແກ່ນຄືກ້ອນຫີນ ແລະ ຈະເຂັ້ມແຂງຂຶ້ນເລື້ອຍໆ, ຍ່ອມສ່ອງແສງຍິ່ງຂຶ້ນໃນຍຸກໃໝ່. ສ່ວນນາງ ຟາງ ຫົງ ໄດ້ນຳສະເໜີຈິດໃຈຂອງກອງປະຊຸມສອງສະພາປີນີ້ ໂດຍໄດ້ລົງເລິກວິເຄາະສີ່ບັນຫາສຳຄັນຄື ການວາງແຜນ, ການປະຕິຮູບ, ປະຊາຊົນ ແລະ ການເປີດກວ້າງ. ທ່ານນາງ ຟາງ ຫົງ ກ່າວວ່າ ການວາງແຜນເປັນເຄື່ອງມືທີ່ສຳຄັນສຳລັບການປົກຄອງປະເທດສັງຄົມນິຍົມ, ຍ້ອນມີແຜນການ 5 ປີ ຄັ້ງທີ 15 ຂອງຈີນ, ແຜນການພັດທະນາຂອງຈີນກຳລັງຈະແຈ້ງຂຶ້ນເລື້ອຍໆ. ການປະຕິຮູບທີ່ບໍ່ຢຸດບາດກ້າວ ແລະ ນະວັດຕະກຳຢ່າງຕໍ່ເນື່ອງ ແມ່ນໜຶ່ງໃນບັນດາສັນຍານທີ່ເຂັ້ມແຂງທີ່ສຸດທີ່ສະແດງອອກຈາກກອງປະຊຸມສອງສະພາປີນີ້. ຜົນສຳເລັດຂອງບໍລິສັດຫົວເວີຍ ສະແດງໃຫ້ເຫັນວ່າ ນະວັດຕະກຳບໍ່ແມ່ນສິ່ງທີ່ສາມາດລໍຖ້າໄດ້, ແຕ່ແມ່ນສິ່ງທີ່ຕ້ອງໄດ້ຮັບການລົງທຶນ, ບາກບັ່ນສູ້ຊົນ ແລະ ອົດທົນຜ່ານຜ່າ. ຈີນຍິນດີທີ່ຈະເພີ່ມການແລກປ່ຽນກັບລາວໃນດ້ານການລົງເລິກປະຕິຮູບ, ພ້ອມເນັ້ນໜັກຄວາມສຳເລັດຂອງລັດຖະບານແມ່ນຂຶ້ນກັບການໄດ້ໃຈປະຊາຊົນ. ຝ່າຍຈີນຍິນດີເພີ່ມທະວີການແລກປ່ຽນກັບລາວກ່ຽວກັບການຫຼຸດຜ່ອນຄວາມທຸກຍາກ, ການຟື້ນຟູຊົນນະບົດ ແລະ ຂົງເຂດອື່ນໆ. ໃນວັນທີ 20 ມີນາ 2026 ຄະນະພົວພັນຕ່າງປະເທດສູນກາງພັກໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ທົ່ວປະເທດຄັ້ງທີ 12 ຂອງພັກ, ໂດຍການໃຫ້ກຽດເປັນປະທານຂອງສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ການເຜີຍແຜ່ຄັ້ງນີ້, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຍົກໃຫ້ເຫັນເນື້ອໃນສຳຄັນບາງຕອນຂອງມະຕິຄື ກອງປະຊຸມໃຫຍ່ໄດ້ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງເປັນເອກະສານສຳຄັນທີ່ຊີ້ທາງເດີນໃຫ້ພັກ ແລະ ປວງຊົນລາວບັນດາເຜົ່າ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ເຊິ່ງເປັນລະບອບການເມືອງທີ່ໄດ້ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນນັ້ນ ໃຫ້ໜັກແໜ້ນ, ເຂັ້ມແຂງຍິ່ງໆຂຶ້ນ. ໂຄງການການເມືອງສະບັບທີ 3 ໄດ້ວາງ 11 ແຜນນະໂຍບາຍໃຫຍ່ຂອງການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ຄື ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບ, ທັນສະໄໝ. ພັກເຮົາສືບຕໍ່ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ບັນດາຫຼັກການ ແລະ ທັດສະນະພື້ນຖານໃນການຍູ້ແຮງການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກເຮົາຄື ການປ່ຽນແປງໃໝ່, ການສະແຫວງຫາສັດຈະທຳໃນການນຳພາຂອງພັກ ແມ່ນພາລະກິດປະຕິວັດອັນເລິກເຊິ່ງເຖິງຖອງ ທີ່ຕ້ອງດຳເນີນການຢ່າງຮອບດ້ານ, ຕໍ່ເນື່ອງ ແລະ ຍາວນານ. ພວກເຮົາຕ້ອງຍຶດໝັ້ນໃນອັນທີ່ພັກເຮົາຍຶດຖືເປັນຫຼັກການ, ທັງຕ້ອງປະດິດສ້າງ, ຕໍ່ຍອດໃຫ້ສູງຂຶ້ນ ແລະ ຫັນເຂົ້າສູ່ລວງເລິກກວ່າເກົ່າ, ຕັດສິນໃຈປະຕິບັດຢ່າງເດັດດ່ຽວໜຽວແໜ້ນ, ເຊີດຊູນ້ຳໃຈຮັກຊາດອັນດູດດື່ມ, ມີສະຕິຊາດເອກະພາບອັນສູງສົ່ງ ແລະ ຮັກລະບອບໃໝ່ຢ່າງສຸດເຊິ່ງ. ຕ້ອງຖືສຳຄັນພັດທະນາຊັບພະຍາກອນມະນຸດ, ພູມປັນຍາຂອງຄົນໃນຊາດ, ຮັບປະກັນຄວາມສົມສ່ວນລະຫວ່າງການພັດທະນາເສດຖະກິດກັບການພັດທະນາວັດທະນະທຳສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ, ລະຫວ່າງການພັດທະນາເສດຖະກິດກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ຕາມທິດສ້າງລັດປະຊາທິປະໄຕປະຊາຊົນ ທີ່ປົກຄອງດ້ວຍກົດໝາຍທີ່ສັກສິດ ແລະ ສະເໝີພາບພາຍໃຕ້ການນຳພາຂອງພັກ, ເພີ່ມຄວາມສາມັກຄີນຳພາ ແລະ ກຳລັງແຮງສູ້ຮົບຂອງຄະນະພັກແຕ່ລະຂັ້ນໃນທຸກຂົງເຂດວຽກງານ. ສືບຕໍ່ສ້າງຮາກຖານພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ເປັນກຳລັງແຮງໃຫ້ແກ່ການຂັບເຄື່ອນການນຳພາຊີ້ນຳຂອງຄະນະພັກໃນແຕ່ລະລະບົບການເມືອງຢູ່ແຕ່ລະຂັ້ນ, ເພີ່ມທະວີການນຳພາເດັດຂາດ, ໂດຍກົງ, ຮອບດ້ານຂອງພັກຕໍ່ກຳລັງປະກອບອາວຸດປະຕິວັດ, ການປະຕິບັດແນວທາງນະໂຍບາຍການຕ່າງປະເທດທີ່ຄ່ອງແຄ້ວ, ມີໄຫວພິບ ເພື່ອຮັບປະກັນຄວາມໝັ້ນຄົງຂອງຊາດ, ສ້າງເງື່ອນໄຂສະພາບແວດລ້ອມທີ່ສະດວກໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ ບົນພື້ນຖານການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ໄດ້ສະຫຼຸບຖອດຖອນບົດຮຽນ ແລະ ສືບຕໍ່ວາງຈຸດໝາຍ ເພື່ອນຳພາພາລະກິດປະຕິວັດຮອດປີ 2055. ໃນນັ້ນໄດ້ວາງຍຸດທະສາດພັດທະນາໄລຍະ 10 ປີ 2026 ຫາ 2035 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ມີພື້ນຖານອັນໜັກແໜ້ນ ສຳລັບບາດກ້າວເດີນຕໍ່ໄປຂອງປະເທດຊາດ ແລະ ວຽກອື່ນໆ. ໃນໂອກາດດັ່ງກ່າວ, ສະຫາຍ ບຸນເຫຼືອ ພັນດານຸວົງ ຍັງໄດ້ຫວນຄືນມູນເຊື້ອວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີຕື່ມອີກ. ສູນເສຍອົງຄະ 489 ກະຊວງປ້ອງກັນປະເທດ ເປັນສູນທີ່ນຳເອົາເນື້ອໃນຈິດໃຈຂອງພັກ ແລະ ລັດຖະບານ ໃນການດູແລ ແລະ ຊຸກຍູ້ຊ່ວຍເຫຼືອຜູ້ເສຍອົງຄະຈາກການປະຕິວັດຊາດ ເພື່ອປົກປ້ອງຜືນແຜ່ນດິນອັນແສນຮັກຂອງປະຊາຊົນລາວທັງຊາດ. ປັດຈຸບັນມີຜູ້ເສຍອົງຄະທັງໝົດ 174 ຄົນ, ໃນນັ້ນເປັນຍິງ 71 ຄົນ. ພັນໂທ ພອນສຸດ ຄັນນະພັງ ເລຂາພັກຮາກຖານ ຫົວໜ້າການເມືອງ ສູນເສຍອົງຄະ 489 ໃຫ້ຮູ້ກ່ຽວກັບທີ່ມາຂອງສູນເສຍອົງຄະ 489 ວ່າ ໃນປີ 1956 ກອງເສຍອົງຄະໄດ້ຮັບການສ້າງຕັ້ງຂຶ້ນ ແລະ ເອີ້ນວ່າກອງ 68 ຢູ່ທີ່ບ້ານຫ້ວຍນ້ຳຕວງ ນາແມວ ເມືອງວຽງໄຊ ແຂວງຫົວພັນ. ມາຮອດວັນທີ 15 ເມສາ ໄດ້ຍ້າຍຈາກແຂວງຫົວພັນມາຕັ້ງຢູ່ບ້ານຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄດ້ປ່ຽນຊື່ຈາກກອງ 68 ມາເປັນສູນເສຍອົງຄະຂຶ້ນກັບກະຊວງປ້ອງກັນປະເທດ. ສູນດັ່ງກ່າວມີໜ້າທີ່ນຳເອົານະໂຍບາຍສຳຄັນຂອງພັກທີ່ມີຕໍ່ຜູ້ເສຍອົງຄະຈາກການປະຕິວັດ, ຍ້ອນແນວນັ້ນ, ພັກ ແລະ ລັດຖະບານຈຶ່ງມີນະໂຍບາຍອັນສົມກຽດ ແລະ ສົມເຫດສົມຜົນ ເພື່ອເບິ່ງແຍງຜູ້ເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ຊາດຕະຫຼອດມາ, ເຊິ່ງສູນດັ່ງກ່າວ ປັດຈຸບັນມີຈຳນວນພົນທັງໝົດ 174 ຄົນ, ຍິງ 71 ຄົນ. ໃນການດຳລົງຊີວິດຂອງພະນັກງານເສຍອົງຄະໃນແຕ່ລະມື້ແຕ່ລະວັນເນາະ ເພິ່ນໄດ້ເຄື່ອນໄຫວແນວໃດ ແລະ ຜູ້ແຕ່ລະຄອບຄົວມີການດູແລເບິ່ງແຍງກັນແນວໃດເນາະ ຕໍ່ຜູ້ທີ່ມີຄອບຄົວເນາະ. ບາດນີ້ຕໍ່ຜູ້ໂສດເນາະ ພວກເຮົາກໍໄດ້ຖາມ ແລະ ກໍລົງຢ້ຽມຢາມຖາມຂ່າວເປັນປະຈຳ. ໂດຍສະເພາະແມ່ນເວລາເພິ່ນມີການເຈັບເປັນເອັນອຸ່ນເນາະ ພວກເຮົາໄດ້ລົງສົມທົບກັນ ມີຄະນະພັກ ຄະນະບັນຊາ ແລະ ມີອົງການຈັດຕັ້ງມະຫາຊົນ ໄດ້ລົງເບິ່ງແຍງເພິ່ນ ຫາກມີຄວາມຈຳເປັນ ຫຼືວ່າມີແນວຄິດຢາກຈະຂໍຄວາມຊ່ວຍເຫຼືອນຳຄະນະພັກຄະນະບັນຊາ ແມ່ນໃຫ້ແຈ້ງ. ອັນສອງ ລະແມ່ນໃຫ້ລູກຫຼານ ຜູ້ໃກ້ຊິດຕິດແທດ ຫຼືວ່າຜູ້ເປັນຄອບຄົວ ໂດຍສະເພາະແມ່ນເວລາເພິ່ນເຈັບເປັນ ໃຫ້ນຳສະເໜີທາງໂຮງໝໍ ພວກເຮົາໄດ້ເອົາລົດໄປຮັບເອົາ. ບາດນີ້ການແກ້ໄຂຊີວິດການເປັນຢູ່ຄອບຄົວເນາະ ຄອບຄົວທີ່ມີຄວາມຂາດເຂີນທາງດ້ານແຮງງານເນາະ ພວກເຮົາກໍໄດ້ແຕ່ງຕັ້ງຊາວໜຸ່ມແມ່ຍິງໄດ້ລົງຊ່ວຍວຽກຊ່ວຍງານ ໂດຍສະເພາະກໍແມ່ນການອະນາໄມເຮືອນຊານບ້ານຊ່ອງ ຫ້ອງນ້ຳຫ້ອງໃນ. ບາດນີ້ຕໍ່ຜູ້ທີ່ບໍ່ມີລູກຫຼານດູແລ ພວກເຮົາກໍໄດ້ແຕ່ງກັນລົງໄປເບິ່ງເນາະ ເປັນຕົ້ນກໍແມ່ນສົ່ງອັນຢູ່ອັນກິນເນາະ ແລະກະຕິດຕາມເບິ່ງວ່າເພິ່ນຍັງມີຍາດຕິພີ່ນ້ອງຢູ່ໃສແດ່ ຢູ່ໃກ້ຫຼືຢູ່ໄກ ພວກເຮົາຈະໄດ້ຕິດຕໍ່ຫາພີ່ນ້ອງຫັ້ນມາເບິ່ງ. ການຕໍ່ສູ້ກູ້ຊາດອັນພິລະອາດຫານ ແລະ ອົງອາດກ້າແກ່ນ ບໍ່ຍອມຈຳນົນຂອງບັນພະບຸລຸດ ແລະ ນັກຮົບປະຕິວັດ ຈຶ່ງເຮັດໃຫ້ເກີດມີວີລະຊົນແຫ່ງຊາດ ແລະ ນັກຮົບແຂ່ງຂັນຫຼາຍພັນຄົນ ໄດ້ເສຍເລືອດເນື້ອ ແລະ ຊີວິດເພື່ອປະເທດຊາດ, ເພື່ອປະຊາຊົນ ແລະ ຜືນແຜ່ນດິນ. ພ້ອມກັນນີ້ກໍມີນັກຮົບຈຳນວນບໍ່ໜ້ອຍໄດ້ຮັບບາດເຈັບ ແລະ ເສຍອະໄວຍະວະບາງສ່ວນຂອງຮ່າງກາຍໃນພາລະກິດຕໍ່ສູ້ກູ້ຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພັນໂທ ຄຳລອນ ບຸນມີໄຊ ພະນັກງານບຳນານເສຍອົງຄະ ແມ່ນຜູ້ໜຶ່ງທີ່ມີຈິດໃຈຮັກຊາດອັນດູດດື່ມ ແລະ ໄດ້ເຂົ້າຮ່ວມການປະຕິວັດໃນປີ 1968 ແລະ ໃນປີຕໍ່ມາ ທ່ານກໍໄດ້ສູນເສຍຂາຂ້າງໜຶ່ງໄປຈາກການປົກປ້ອງປະເທດຊາດ. ທ່ານໄດ້ບອກກັບທີມຂ່າວພວກເຮົາວ່າ ທ່ານມີຄວາມພາກພູມໃຈທີ່ສຸດທີ່ໄດ້ເປັນສ່ວນໜຶ່ງໃນການປົກປ້ອງປະເທດຊາດຈາກສັດຕູ ແລະ ສາມາດຮັກສາຜືນແຜ່ນດິນອັນຄົບຖ້ວນຮອດທຸກມື້ນີ້. ວັນທີ 13 ເດືອນ 3 1969 ໄດ້ເຄື່ອນໄຫວໄປຕີສັດຕູຢູ່ໃນເຈັດປ້ອມນັ້ນ ຢູ່ໃນເຈັດປ້ອມຫັ້ນ ຖືວ່າປີ 69 ແມ່ນເຂົາເປີດບັ້ນຮົບກູ້ກຽດ 68 ເດ້ ເຂົາຕີບັ້ນຮົບກູ້ກຽດຢູ່ຊຽງຂວາງ. ບາດນີ້ແຕ່ເຮົາກະໄດ້ໄປເຄື່ອນໄຫວຕີຢູ່ທາງແນວຫຼັງ ແນວຫຼັງຂອງສັດຕູ. ຫຼັງຈາກນີ້ແມ່ນໄປແລ້ວນີ້ແມ່ນຖືວ່າພວກເຮົາກໍກັບຄືນ ກັບຄືນມາຫາສຳນັກ ພໍດີແລ້ວຂ້າພະເຈົ້າກໍຖືກມິນເສຍອົງຄະ ແລະ ອ້າຍນ້ອງກໍໄດ້ຫາມມາທາງສຳນັກ ມັນມື້ໜຶ່ງກັບເຄິ່ງຄືນ ຈັ່ງຮອດສຳນັກ. ເຖິງວ່າເສຍອົງຄະ ພັກລັດຂັ້ນເທິງກໍບໍ່ໄດ້ປະໄດ້ຖິ້ມ ຍັງມີນະໂຍບາຍ ມີນະໂຍບາຍເບິ່ງແຍງດູແລພະນັກງານເສຍອົງຄະທົ່ວປະເທດ. ເວົ້າສະເພາະຢູ່ໃນສູນ 489 ຖືວ່າມາເບິ່ງແລ້ວນີ້ແມ່ນເປັນຕົ້ນລ້ານບັນ ເງິນເດືອນເນາະ ເງິນເສຍອົງຄະຕ່າງໆ ກໍຖືວ່າໄດ້ປົກກະຕິ ຍັງໄດ້ກວ່າພະນັກງານທົ່ວໄປອີກ. ແຕ່ວ່າມາດຽວນີ້ນີ້ ເພິ່ນກໍໄດ້ສ້າງໄດ້ສາ ເປັນຕົ້ນແມ່ນສ້າງໂຮງໝໍ ໃຫ້ມີບ່ອນດູແລການເຈັບເປັນຂອງພະນັກງານຢູ່ສູນນີ້ ແລ້ວກໍສ້າງໂຮງຮຽນ ນັບແຕ່ອະນຸບານຮອດ ມ.4 ກໍເພື່ອໃຫ້ອຳນວຍຄວາມສະດວກໃຫ້ລູກຫຼານຮ່ຳຮຽນບໍ່ໄດ້ໄປໄກ ຮຽນຢູ່ນີ້. ຈາກນັ້ນອີກ ເພິ່ນກໍໄດ້ສ້າງຫ້ອງລາຫ້ອງການຕ່າງໆ ເພິ່ນກໍໄດ້ເອົາໃຈໃສ່ສ້າງ ຫຼືວ່າຫົນທາງ ເພິ່ນກໍໄດ້ສ້າງໃຫ້ເປັນທາງຊອຍ ທາງປູຢາງ ເພື່ອວ່າໃຫ້ພະນັກງານເສຍອົງຄະ ຂີ່ສາມລໍ້ບໍ ຂີ່ໄປມາສະດວກ. ອັນນີ້ພາກລັດກໍແມ່ນໄດ້ເອົາໃຈໃສ່. ກ່ອນທີ່ພວກເຮົາຈະມີຜືນແຜ່ນດິນອັນຄົບຖ້ວນນັ້ນ, ມີນັກຮົບຜູ້ກ້າຫານຈຳນວນນັບບໍ່ຖ້ວນ ທີ່ໄດ້ເອົາຊີວິດເຂົ້າແລກ, ເອົາເລືອດເນື້ອເຂົ້າທາແຜ່ນດິນ. ບາງທ່ານຕ້ອງເສຍແຂນ, ເສຍຂາ, ບາງຄົນສູນເສຍການເບິ່ງເຫັນ ຫຼື ສູນເສຍການໄດ້ຍິນຕະຫຼອດຊີວິດ. ພວກເພິ່ນຍອມເສຍຊີວິດ ແຕ່ບໍ່ຍອມເສຍເອກະລາດ. ຕໍ່ເຫດການດັ່ງກ່າວ, ເຖິງແມ່ນວ່າພວກທ່ານຈະຈາກໄປ ແຕ່ຜົນງານນັ້ນ ຕໍ່ເຫດການດັ່ງກ່າວ, ເຖິງແມ່ນວ່າພວກທ່ານຈະຈາກໄປແລ້ວ, ແຕ່ຜົນງານ, ຄຸນງາມຄວາມດີຂອງເພິ່ນ ຈະຍັງຝັງໄວ້ໃນໃຈຂອງປະຊາຊົນລາວບັນດາເຜົ່າຕະຫຼອດການລະນາ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.